ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າ ພີ່ນ້ອງ ຢູ່ບ້ານນີ້ລະ ຍັງບໍ່ທັນໄດ້ໄປທາງໃດເທື່ອ ພີ່ນ້ອງ. ມື້ນີ້ເປັນມື້ທີ່ມີງານຢູ່ເຮືອນອ້າຍຂອງບ່າວຕູນ ພີ່ນ້ອງເນາະ ແຕ່ວ່າບ່າວຕູນໄປແລ້ວ ແລ້ວກໍມາ ພີ່ນ້ອງ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ເຮືອນ ພີ່ນ້ອງ ພໍດີໄປສົ່ງນ້ອງບອງເພິ່ນ ພໍດີໄປສົ່ງນ້ອງບອງເພິ່ນ ໄປຊ່ອຍງານຢູ່ເຮືອນອ້າຍ ຢູ່ເຮືອນອ້າຍເຮືອນເອື້ອຍເພິ່ນ ງານກໍຄືງານແປງຮີດແປງຄອງ ແຕ່ບ່າວຕູນບໍ່ໄດ້ຖ່າຍດອກຄລິບ ເພາະວ່າມີການຂ້າສັດ ມີການເປີດເພງ ມີການກິນເຫຼົ້າກິນເບຍ ຮູ້ສຶກມັນວ່າມັນບໍ່ເໝາະສົມກັບການຖ່າຍຄລິບຫັ້ນນະ ກໍເລີຍບໍ່ໄດ້ຖ່າຍ. ເຊິ່ງວ່າຕອນນີ້ນີ້ບ່າວຕູນກໍອອກມາເຮືອນເອົາເບ້ຍ ນີ້ພີ່ນ້ອງເອີຍ ມາເອົາເບ້ຍໃນໝາກຖົ່ວ ເພາະວ່າພໍດີນ້ອງບອງເພິ່ນໃຫ້ບ່າວຕູນ ນ້ອງບອງໃຫ້ບ່າວຕູນມາເອົາໃນໝາກຖົ່ວດິນ ເອົາໄປໃຫ້ແມ່ເຖົ້າ ເພາະວ່າເພິ່ນຄາເຮັດວຽກເຮັດງານມືດມື້ແລ້ວ ເພິ່ນຢູ່ຫັ້ນ ເພິ່ນຕ້ອນຮັບແຂກ ເພາະວ່າອ້າຍບ່າວຕູນເພິ່ນຈັດຄົນ ເພິ່ນວ່ານ້ອງບອງເປັນຄົນຮັບແຂກ ຮັບແຂກຫັ້ນນະ ນ້ອງບອງເປັນຄົນຮັບແຂກ ແບບຮັບໂດຍສະເພາະເລີຍ ຄືຮັບຫັ້ນນະ ຄືຄົນຮັບແຂກ ວຽກຈະບໍ່ມີ ວຽກຫຼັກໆຂອງເພິ່ນຄືຮັບແຂກ ຈະບໍ່ມີວຽກແບບອື່ນ ວຽກແຕ່ງກິນແຕ່ງຢາກ ຈະມີອີກຜູ້ໜຶ່ງ ປະມານນັ້ນ. ເຊິ່ງບ່າວຕູນ ອ້າຍບ່າວຕູນບໍ່ໄດ້ຈັດຫຍັງເລີຍ ເພາະວ່າເພິ່ນຮູ້ລະບໍ່ທັນ ເພິ່ນຮູ້ລະບໍ່ທັນ. ໂອເຄ ໄປພີ່ນ້ອງ ໄປຫາເບິ່ງການເດີນທາງໄປຫາແມ່ເຖົ້າເພິ່ນເປັນຈັ່ງໃດພີ່ນ້ອງ. ດຽວກໍຈະ ນ້ອງບອງເພິ່ນໃຫ້ຊື້ຢາ ຊື້ຢາມາໃສ່ໃນຖົ່ວດິນນີ້ ເພື່ອບໍ່ໃຫ້ມົດ ບໍ່ໃຫ້ໜູມາກັດມາກິນ ທາງນີ້ຈະເອີ້ນວ່າຢາກາດີດົນພີ່ນ້ອງ. ໄປ ຈ້ະ ຕອນນີ້ກຳລັງຊິຕົກ ໂພນ ບ້ານອາຫັງຄືກັນລະນີ້ພີ່ນ້ອງ. ໄປພີ່ນ້ອງເອີຍ. ເຈົ້ານັ້ນບໍ່ມີໃຜໄດ້ມາພົບພໍ້ແລ້ວ. ເອົ້າ ໄປໃສ? ສະບາຍດີເດີ. ຮະ? ສວນ ສວນ. ກັບຈັກໂມງມື້ຄືນນີ້? 11 11 ຊະບໍ່? ແມ່ນບໍ່? 11 ໂມງ. ໄປໃສນີ້? ເຫັນລົດມື້ເຊົ້ານີ້. ຮະ? ຊິໄປເຮືອນແມ່ເຖົ້າ ຄົນມີແມ່ເຖົ້າເອົານະ. ແມ່ນບໍ່? ດີແລ້ວ ຮັກແມ່ເຖົ້າ. ສະບາຍດີເດີ ຕອນນັ້ນເດີ ຈ້າ ບ່າວຝົນ. ບ້ານຫັງ. ເຫັນບ່າວຝົນພີ່ນ້ອງ ບ່າວຝົນເພິ່ນອອກໄປສວນ. ຊ່ວງນີ້ເພິ່ນບໍ່ຄ່ອຍໄດ້ວ່າງປານໃດ ບ່າວຝົນໃດ ເພິ່ນຈະອອກໄປສວນ ເຮັດສວນ ເພິ່ນມີສວນ. ຖ້າບ່າວຕູນມີດິນມີດອນ ມີດິນດອນຕອນຫຍ້າຄືບ່າວຝົນເພິ່ນກະຄືຊິດີ. ເອົາສ່ຳຈັກເລັກຈັກນ້ອຍ. ໂອ້ ເຮືອນບ່າວວົງ. ດຽວແວ່ໄປຊື້ຢາກ່ອນພີ່ນ້ອງເອີຍ ແວ່ໄປຊື້ຢາອັນກາດີດົນ. ສະບາຍດີພໍ່. ໂດຍ ມີຢາກາດີດົນບໍ່? ມີຢູ່. ເອົາຈັກສອງປຸກ. ໂດຍ ກະຢາຂ້າເພ້ຍ ຂ້າ ໃສ່ເຂົ້າ ໃສ່ອັນນີ້ແຫຼະ ໃສ່ອັນໝາກຖົ່ວດິນ. ເອົາ 35,000. ສອງ ເອົາສອງເລີຍ. ໂດຍ 70. ວິທີໃສ່ປົນນ້ຳບໍ່? ບໍ່ໄດ້ໃສ່ເລີຍ. ໃສ່ເລີຍ ຖອກເລີຍ. ມັນເປັນນ້ຳເດ້. ກໍແບບຢ້ານວ່າ ກະລົ້ນໆເດ້. ເປັນນ້ຳ. ໂດຍ ໄດ້ແລ້ວ. ເອົາພາໜຶ່ງໃສ່ ເອົາໃສ່ຖ້ວຍໃສ່ໂອ່ ແລ້ວກໍໃສ່ເລີຍ. ໄດ້ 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 ໄດ້. ໂດດໆໆ ໂອ້ຍ ມັນຊ້ຳຊິແມງໄມ້ໄຫ້ໝົດນະ. ຊິຊື້ຂອງກິນໃຫ້ແມ່ເຖົ້າພີ່ນ້ອງເອີຍ. ເອົາ ເອົາຈັກສາມໂຕ. ເອົາ ບ່າວຕູນນ້ອງບ້ອງໄປນຳບໍ່ໄດ້ມື້ນີ້ ຊິແມ່ນແມ່ເຖົ້າເພິ່ນຊິໄປປູກໃຫ້ເລີຍ ເພາະເພິ່ນຮູ້ລູກສາວເພິ່ນໄປບໍ່ໄດ້. ພໍດີແສນໜຶ່ງເນາະ. ໂດຍ ພໍດີບໍ່? 70 80 90. ພໍດີ 90. 91. 91,000. ໝາກມ່ວງເທົ່າໃດກໍ? 8,000. ເອົາເບິ່ງ ນີ້ໆ 8,000. ເອົາພໍດີແບບ ພໍດີແສນໜຶ່ງເລີຍ. ຊື້ໃຫ້ແມ່ເຖົ້າ. ນີ້ບໍ່? ນີ້ບໍ່? ເອົາໂຕສຸກ ໂຕສຸກແຫ້ງເລີຍ. ແມ່ເຖົ້າເພິ່ນບໍ່ມີແຂ້ວ. ເອີ ນີ້ແຫຼະພໍດີ. ໃຫ້ເກັບແລ້ວໜາເນາະ. ແມ່ນໆໆ. ຍັງຄາລົມເດີ. 2,000 2,000 ຈັກໜ້ອຍ 4,000. ຈັກໜ້ອຍ 4,000. ໂພດແທ້ ຈັກໜ້ອຍ 4,000. ເອົາໄປພີ່ນ້ອງເອີຍ. ລົດເດີ ເດີ ເດີ. ແຕ່ວ່າຂ້ອຍບໍ່ມີເງິນຂ້ອຍພັນ. ແມ່ນ ແຕ່ວ່າ ມີແຕ່ຢາກຕື່ມຊື່ໆ ບໍ່ໄດ້ນຳ. ໂອ້ ເປັນໝາ ໝາມັນຈຸດອກ. ຮະ ເສື້ອເມືອໃສ່ເອງ ແກັບ ພຸ້ນເດ້ ໄປໃຫ້ເມຍ ແກັບເດ້ ເສຍດາຍເອີຍ ໃຫ້ແກັບເດ້. ໄປພີ່ນ້ອງ ເດີນທາງ ຈະໄປເບິ່ງວ່າແມ່ເຖົ້ານີ້ຢູ່ເຮືອນບໍ່ ຫຼືວ່າຢູ່ສວນ. ແຕ່ວ່າຖາມນ້ອງບອງນະ ເພິ່ນວ່າແມ່ເຖົ້າຍັງຢູ່ເຮືອນພີ່ນ້ອງ ແຕ່ວ່າເພິ່ນລໍຖ້ານີ້ແຫຼະ ເພິ່ນລໍຖ້າອັນນີ້ ລໍຖ້ານຳບ່າວຕູນນີ້ແຫຼະ ນີ້ ຕົວນີ້ແຫຼະ ຄືໃນໝາກຖົ່ວ ເພິ່ນລໍຖ້າ. ດຽວເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນ ພີ່ນ້ອງ. ໄປ ໄປຫາແມ່ເຖົ້າຢູ່ເຮືອນເລີຍ. ບ່າວຕູນກໍບໍ່ໄດ້ຊື້ຫຍັງມາ ກໍມີແຕ່ຊື້ຢາ ແລ້ວກໍຊື້ຕົວທີ່ເພິ່ນກິນໄດ້ຫັ້ນລະ ຄືໝາກປາທູ ແລ້ວກໍໝາກມ່ວງ ໝາກມ່ວງສຸກເລີຍ ສຸກແຮງເລີຍນີ້ ຈົນເລະ ເພິ່ນກິນໄດ້ ເພິ່ນບໍ່ມີແຂ້ວ ພີ່ນ້ອງ. ໄປເດີນທາງ ພີ່ນ້ອງ. ໂອ້ ປາດໂທ້ ງົວຫຼາຍອີ່ຫຼີ ງົວ. ນີ້ ເຮືອນນ້ອງອຳພອນ ທັນໄດ້ລຸກຊ້ຳ ແຕ່ບ່ອນ ຮອດແລ້ວ. ບໍ່ເຫັນເພິ່ນ ເພິ່ນຢູ່ໃສນໍ? ບໍ່ເຫັນມີໃຜ. ດຽວຍ່າງໄປເບິ່ງກ່ອນ. ດຽວຍ່າງໄປເບິ່ງເພິ່ນຢູ່ເຮືອນກ່ອນ. ຖ້າເພິ່ນບໍ່ຢູ່ກໍຊິແມ່ນເພິ່ນໄປພຸ້ນລະ ໄປສວນແລ້ວ. ອາໂລ ສະບາຍດີ. ມີຄົນຢູ່ໄໝ? ອາໂລ ອາໂລ ໂອ້ ຈູ ຮະ ອີຫຍັງ? ເອົາໃນໝາກຖົ່ວມາໃຫ້. ຍັງຢູ່ ແມ່ເຖົ້າຍັງຢູ່ຢູ່ ພີ່ນ້ອງເອີຍ. ກໍສະແດງມາຕົງ ຊິໄປປູກເລີຍ ຊິໄປປູກເລີຍບໍ່? ມັນໄປເຈາະເກິກເລີຍ. ຄັນຊັ້ນກໍຄິດວ່າເຈາະ ຄິດວ່າຊິປູກຕອນນີ້ເລີຍກໍຊິໄປສົ່ງ, ແຕ່ວ່າຄັນຊິປູກມື້ອື່ນມື້ຮືກໍເອົາມາໃຫ້. ໂອເຄ ໂອເຄ ພຸ້ນຢູ່ໃນລົດ ດຽວຊິໄປເອົາກ່ອນຊັ້ນ. ແມ່ເຖົ້າເພິ່ນຢູ່ເຮືອນພີ່ນ້ອງ ເພິ່ນຕື່ນແລ້ວ ປະຕູນເອີ້ນ. ໂອ້ຍ ໜັກເດ້. ຮຶບ ນີ້ ມາຕຸງ ໄວ້ໃສ ປະໃສ ເຮືອນຄົວ ພຸ້ນ. ຊິໄປໃສມື້ນີ້? ໝູ່ມັນວ່າ ໝູ່ມັນຢອກ ຊິໄປຈຸ ຊິໄປປູກສາລີ. ຢູ່ໃສ? ຢູ່ບ່ອນເຮົາເສຍຫັ້ນບໍ່? ບ່ອນໜຶ່ງເຮເສຍ. ຊິໄປປູກຢູ່ຫັ້ນ. ເອົາ ໝາກມ່ວງກັບປາທູ ແລ້ວກະນີ້ຢາເດີ. ໃນກ່ອງນີ້ຢາ ຢາໃສ່ຖົ່ວດິນນີ້ ຢາກາດີດອນ. ມ້ຽນກ່ອນ ປາທູກັບອັນເອົາໄປກິນເລີຍ ກັບໝາກມ່ວງ ມັນເປັນມ້ຽນຢາຫັ້ນ. ຊິໄປຕອນນີ້ເລີຍບໍ່? ໄປ ຊິໄປສົ່ງ. ໂອ້ ກະເປົາໂທລະສັບຄັກນີ້. ໄປ ໄປ. ມານີ້ກະເຫັນຕູ້ຊັກຜ້າພີ່ນ້ອງ ຕູ້ຊັກຜ້ານີ້ນະ ຕະຫຼົກເນາະ. ແມ່ເຖົ້າເພິ່ນໃຫ້ນ້ອງບອງກັບບ່າວຕູນເອົາເມືອເຮືອນມາເດ້ ຕູ້ຊັກຜ້ານີ້ ເພິ່ນວ່າເອົາເມືອ ເພາະວ່າຢູ່ນີ້ກໍບໍ່ມີໃຜໃຊ້ ເພິ່ນວ່າມີແຕ່ຄົນອື່ນມາໃຊ້ ເພິ່ນວ່າ ຕົວເອງກໍໃຊ້ບໍ່ເປັນ ເພາະວ່າລຸງວັນຊີກໍບໍ່ໄດ້ຢູ່ບ້ານເດ້ ມີແຕ່ຄົນອື່ນເອົາມາໃຊ້ ເພິ່ນວ່າ ກໍມີແຕ່ວ່າຢາກໃຫ້ເອົາເມືອໃຊ້ຢູ່ເຮືອນ ເພິ່ນວ່າ ຢູ່ນີ້ຕົວເອງກໍບໍ່ໄດ້ໃຊ້ ໃຊ້ບໍ່ເປັນ ມີແຕ່ຄົນອື່ນມາໃຊ້. ສະອາດສະອ້າງເຮືອນຊານບ້ານຊ່ອງເພິ່ນ ເພາະວ່າບໍ່ມີເດັກນ້ອຍ ກໍສະອາດ ຮັກສາໄດ້ສະບາຍ. ໂອເຄ ພີ່ນ້ອງເອີຍ ກໍລໍຖ້າທາງແມ່ເຖົ້າເພິ່ນແຕ່ງໂຕກ່ອນ ແຕ່ງໂຕຊຸດເຮັດວຽກເຮັດງານກ່ອນ. ດຽວບ່າວຕູນກໍຊິອອກໄປສົ່ງເພິ່ນ ບໍ່ຮູ້ວ່າເພິ່ນຊິໄປສວນໃດ ສວນຕິດພູບໍ່ ຫຼືວ່າສວນບ່ອນນ້ອງບອງບ່າວຕູນໄປເສຍຫຍ້າມື້ນັ້ນຫັ້ນ. ກໍຊິຖ້າເບິ່ງນຳກັນ ເພິ່ນລົງມາແລ້ວ ດຽວຊິຖາມເພິ່ນ ເພິ່ນໄປທາງໃດ. ຊິໄປສົ່ງເພິ່ນເລີຍ. ນີ້ລົງມາແລ້ວ ອາດຈະບໍ່ໄດ້ຍິນປານໃດເດີ ສຽງເດີພີ່ນ້ອງເດີ ເພາະວ່າບ່າວຕູນບໍ່ໄດ້ໃສ່ໄມ ໄປ ໄມຍັງສາກຢູ່ ກໍຈະບໍ່ໄດ້ຂຶ້ນເທິງເຮືອນ ຈັບໂທລະສັບແລ້ວກໍຖ່າຍມາເລີຍ. ໄປ ໄປມົວ ເດັ່ນໄປມົວ ບ່ອນເຮົາເຮັດຮົ້ວຫັ້ນບໍ່? ຮະ? ຊິໄປໃສເດ້? ບ່ອນແຮ່ຢອກ? ເອົາ ບ່ອນໃກ້ໆ ຕິດທາງນີ້. ໄປຊັ້ນ ໂອເຄ ໄປພີ່ນ້ອງ ໄປສົ່ງແມ່ເຖົ້າ ໄປອັນດິນເພິ່ນ ດິນບ່ອນນີ້. ເອົາ ພີ່ນ້ອງເອີຍ ຮອດແລ້ວພີ່ນ້ອງ. ໂອ້ໂຈ້ ຫົດເອີຍ ຈູດແລ້ວບໍ່ນະ? ຈູດຕອນໃດ? ໂອ້ ໂອ້ ຫຼາຍຄົນ ເພິ່ນມາຂຸດຂຸມກາເຟພີ່ນ້ອງ ຊິແມ່ນເຈົ້າຂອງດິນຂອງດອນພຸ້ນແຫຼະ ມາຂຸດຂຸມກາເຟ. ໂອ້ ໂອ້ ເພິ່ນຈູດແລ້ວ ຈູດແລ້ວແຕ່ບໍ່ໄໝ້ ເສັດບາດນີ້ ຈູດໄໝ້ບໍ່ໝົດ ໄໝ້ເປັນບາງຈຸດບາງບ່ອນ. ໂອ້ ບໍ່ໄໝ້ດອກ ນີ້ມັນປຽກນີ້. ບໍ່ໄໝ້ດອກ ປຽກ ແມ່ເຖົ້າຈູດແລ້ວພີ່ນ້ອງເອີຍ ແຕ່ວ່າໄໝ້ບໍ່ໝົດ ຍັງຕ້ອງໄດ້ມາຈູດອີກອັນນີ້. ອັນຫຍ້າຄານະມັນຂຶ້ນໄວອີ່ຫຼີພີ່ນ້ອງ ຫຍ້າຄານີ້. ໂຟ ຝົນຕົກ ມື້ວານນີ້ຝົນຕົກຂຶ້ນແລ້ວ ຫຍ້າຄານີ້ ຝົນຕົກມື້ວານນີ້ຂຶ້ນເລີຍ ໄວ ໄວຫວາ. ອັນນີ້ຄືເຈົ້າຂອງດິນພີ່ນ້ອງ ກໍຊິແມ່ນເຈົ້າຂອງດິນເພິ່ນມາປູກກາແຟພີ່ນ້ອງ ຫຼືວ່າເຈົ້າຂອງດິນເພິ່ນຈ້າງກໍມີ ບໍ່ຮູ້ວ່າ ບໍ່ເຄີຍເຫັນເຈົ້າຂອງດິນ ແຕ່ວ່າໄດ້ຍິນນ້ອງບອງວ່າຂອງເພິ່ນຢູ່ປາກຊ່ອງ ຜູ້ເຈົ້າຂອງດິນນີ້ມັນຢູ່ປາກຊ່ອງ ຊິແມ່ນອັນຜູ້ນັ້ນຈ້າງພວກນີ້ແຫຼະ. ພຸ້ນ ແມ່ເຖົ້າໄປປູກສາລີຢູ່ພຸ້ນ. ໄປປູກສາລີຢູ່ພຸ້ນພີ່ນ້ອງເອີຍ. ນີ້ທາງນີ້ໄມ້ຢູ່ນີ້. ບໍ່ຕູນກໍບອກແມ່ເຖົ້າຢູ່ມື້ນັ້ນວ່າຢ່າຟ້າວຈູດເດີ ດຽວເຮົາຊິລົງມາຈູດເອງ. ເພິ່ນຈູດກ່ອນເລີຍ. ບໍ່ເປັນຫຍັງພີ່ນ້ອງ ດຽວຕອນແລງ ຖ້າແຫ້ງອັນນີ້ຊິລົງມາຈູດ ບໍ່ຊັ້ນກໍມື້ອື່ນ. ນີ້ ມີແຕ່ວ່າເອົາມາກອງໄວ້ບ່ອນດຽວແລ້ວກໍຈູດໄມ້. ອັນນີ້ເວົ້າແລ້ວມັນຮ້າງ ຄືຈັ່ງຊີ້ແຫຼະ. ຮະ ນີ້ປະມານນີ້ພີ່ນ້ອງ. ດຽວເປັນຈັ່ງໃດແລ້ວກະຊິມາໃຫ້ມັນແຫ້ງກ່ອນ ພວກນີ້ແຫຼະ. ນີ້ໆ ຄືຈັ່ງຊີ້ ບໍ່ຕູນຫາກະຕັດ ນີ້ໆ ພວກນີ້ແຫຼະ ຫາກະແຫ້ງ ເອີຍ ຫາກະຕັດ ມັນທັນແຫ້ງ ມັນກະບໍ່ໄໝ້. ໄປຂອບແມ່ເຖົ້າກ່ອນ ໄປຂອບແມ່ເຖົ້າເມືອກ່ອນ. ພຸ້ນ ເພິ່ນປູກ ອັນນີ້ໝາກເຂົ້າໂພດ ຫຼືວ່າໝາກສາລີພີ່ນ້ອງ. ເຂົາຈ້າງບໍ່ນີ້? ເຂົາຈ້າງ. ຄຸ້ມເທົ່າໃດນີ້? ຄຸ້ມ 2,500. ຄຸ້ມ 2,300. ປາດ ຂອງບ່າວຕຽງຈ້າງນີ້ຄຸ້ມ 5,000. ບ່າວຕຽງຈ້າງນີ້ຄຸ້ມ 5,000 ອັນນີ້ 2,300 ເນາະ. ກະພໍຂຸດຢູ່. ຂະໜາດຕໍ່ນີ້ມື້ວານຍັງບໍ່ໄດ້ຕໍ່ຄຸ້ມ 2,500. 2,300 ໂອເຄຢູ່ ໃກ້ໆ ພີ່ນ້ອງເອີຍ. ນີ້ ແມ່ເຖົ້າເພິ່ນເບິ່ງ ຊິພາພໍ່ແມ່ພີ່ນ້ອງເບິ່ງວິທີການປູກນີ້ເດີ ນີ້. ເພິ່ນປູກປະມານຄວາມຫ່າງກະ 2 ແມັດພີ່ນ້ອງ 2 ແມັດ. ນີ້ປູກເຂົ້າໂພດ. ໂອເຄ ລູກຊິໄດ້ກັບກ່ອນເດີແມ່ເດີ ໄປຈົວເອົາ. ໄປ ກັບພີ່ນ້ອງເອີຍ ເດີນທາງເມືອ. ກໍປະມານນີ້ພີ່ນ້ອງເນາະ. ອັນນີ້ກໍຄືທີມງານພວກທີ່ມາ ເອີ້ນວ່າມາ ເພາະວ່າທາງເຈົ້າຂອງດິນເພິ່ນຈ້າງ ແລ້ວພວກນີ້ມາຂຸດ ມາຈ້າງ ມາຂຸດຮັບຈ້າງ. ທາງເຈົ້າຂອງເພິ່ນຈ້າງປະມານ 2,000 ນັ້ນແຫຼະພີ່ນ້ອງ. ແຕ່ບ່າວຕຽງຈ້າງນີ້ຄຸ້ມ 5,000 ພຸ້ນ ຂະໜາດບໍ່ມີຫີນເດ້ ຂອງບ່າວຕຽງຄຸ້ມ 5,000 ພຸ້ນ. ອັນນີ້ມີຫີນ ເບິ່ງເດີ ຫີນ ແຕ່ກ້ອນຫີນພຸ້ນ ຄຸ້ມ 2,000 ໃຫ້ບ່າວຕຽງນະ 5,000. ໄປພີ່ນ້ອງ ໄປພີ່ນ້ອງ ເດີນທາງກ່ອນ ເດີນທາງເມືອ. ບາງເທື່ອກໍຊິໄປຊ່ອຍງານອ້າຍ ແຕ່ວ່າບ່າວຕູນຍັງມີງານໄປຕໍ່ພີ່ນ້ອງ. ອັນນ່າ ທາງຜູ້ອຳນວຍການໂຮງຮຽນ ທາງຜູ້ອຳນວຍການໂຮງຮຽນເພິ່ນໂທມາຫາ ບອກໄປຫາແດ່ ເພິ່ນວ່າມີວຽກຊິຄຸຍນຳ. ມີວຽກຊິຄຸຍນຳ ເພິ່ນວ່າ. ລ້ວກະມື້ນີ້ເປັນມື້ທີ່ນ້ອງນ້ອງນ້ອຍ ນ້ອງໃໝ່ ຂຶ້ນບ້ານໃໝ່ພີ່ນ້ອງເອີຍ. ກະບໍ່ແນ່ໃຈວ່າຊິໄດ້ໄປຫຼືບໍ່ ແຕ່ວ່າບ່າວຕຽງໄດ້ໄປ ເພາະວ່າໄດ້ບອກແລ້ວມື້ຄືນນີ້. ຖາມມື້ຄືນນີ້ເພິ່ນຊິ ບ່າວເຈັບກັບບ່າວຕູນຖາມ ຊິອອກເມືອຈັກໂມງ ເພິ່ນວ່າປະມານ 10 ຫຼື 11. ຄັນຊັ້ນກະໄປຮ່ວມງານຂຶ້ນບ້ານໃໝ່ຂອງນ້ອງ ນ້ອງໃໝ່ກ່ອນກະໄດ້ ເພິ່ນວ່າໄດ້ ເພິ່ນວ່າ. ແຕ່ວ່າບ່າວຕູນອາດຈະໄປຮ່ວມບໍ່ໄດ້ລະ ບ່າວຕູນ ເພາະວ່າໄກ ມື້ວານນີ້ກະອອກໄປໄກລະ ມື້ວານນີ້ ອອກໄປໄກກະເມືອໄວອີກ ມື້ວານນີ້. ເກືອບຊິແລ້ວແຫຼະ ປູກຊອຍເພິ່ນ ເກືອບຊິແລ້ວ ອອກເມືອກ່ອນ ແຕ່ວ່າກະສຳເລັດ ທີມງານເພິ່ນປູກ ພີ່ນ້ອງເອີຍ. ຜູ້ໃດໄດ້ເບິ່ງຄລິບທີມງານກະຈະເຫັນຢູ່ ສຳເລັດ ທີມງານປູກ ສຳລັບຂອງບ່າວຕຽງເພິ່ນ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກະ ຂໍບອກຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ແລ້ວກະຂໍຂອບຄຸນ ແລ້ວກະຂໍຂອບໃຈຫຼາຍໆທີ່ເບິ່ງແລ້ວບໍ່ຂ້າມໂຄສະນາ ທີ່ຊັບພອດກັນມາຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທີ່ມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ພີ່ນ້ອງເນາະ. ໄປ ລ່ຳໆລວຍໆ ເຈີກັນຄລິບຕໍ່ໄປເດີ. ສຳລັບຄລິບນີ້ ສະບາຍດີ ໄປ.